ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 8 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນພາກນີ້. ສະບາຍດີຕອນເຊົ້າ ພັນງາ. ສະບາຍດີຕອນເຊົ້າ. ເຊິ່ງຂ່າວເຊົ້າໃນມື້ນີ້ເປັນມື້ທີ່ຫຼາຍທ່ານຢູ່ໃນມື້ຂອງພັກຜ່ອນ ເຈົ້າ ໃນມື້ວັນເສົາ, ແຕ່ວ່າຂ່າວເຊົ້າໃນມື້ນີ້ຍັງຄົງອັດແໜ້ນດ້ວຍຂໍ້ມູນຂ່າວສານ ນຳມາເລົ່າ ມາບອກ ມາຕ້ອນຕໍ່ທ່ານຜູ້ຊົມເຊັ່ນເຄີຍ. ເປັນຕົ້ນ ເຈົ້າ ກໍແມ່ນເລື່ອງຂອງການເຝົ້າລະວັງກ່ຽວກັບສະພາບນ້ຳຖ້ວມຊຸ, ດິນເຈື່ອນ ຫຼືວ່າສະພາບຝົນຕົກໜັກ. ໃນໄລຍະນີ້ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ມີການແຈ້ງເຕືອນ. ເຈົ້າ, ເຊິ່ງເພິ່ນໄດ້ແຈ້ງເຕືອນໃນວັນທີ 7 ສິງຫາ 2026 ກົມອຸຕຸນິຍົມ ແລະ ອຸທົກກະສາດໄດ້ແຈ້ງເຕືອນຫຼາຍແຂວງທົ່ວປະເທດ ຈະມີຝົນຕົກປານກາງຫາຕົກໜັກ ພ້ອມສ່ຽງນ້ຳຖ້ວມ, ດິນເຈື່ອນ. ກົມອຸຕຸນິຍົມ ແລະ ອຸທົກກະສາດແຈ້ງພະຍາກອນອາກາດໃນໄລຍະເວລາ 7 ໂມງ 00 ຫາ 12 ໂມງ 00 ຂອງວັນທີ 7 ສິງຫາ 2026 ໂດຍລະບຸວ່າ ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນຍັງຈະສືບຕໍ່ພາດຜ່ານພາກເໜືອຂອງປະເທດລາວ, ປະກອບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຮັດໃຫ້ຫຼາຍພື້ນທີ່ມີຝົນຕົກ ແລະ ຟ້າຮ້ອງຟ້າເຫຼື້ອມ. ຕາມການພະຍາກອນ, ຝົນຈະຕົກໃນລະດັບປານກາງຫາຕົກໜັກໃນບາງທ້ອງຖິ່ນ ແລະ ອາດມີລົມພັດແຮງເປັນບາງໂອກາດ. ສະເພາະແຂວງຫົວພັນ ແລະ ບໍລິຄຳໄຊ ມີບາງຈຸດຄາດວ່າຈະມີຝົນຕົກໜັກ, ໂດຍມີເນື້ອທີ່ຝົນປົກຄຸມປະມານ 70 ສ່ວນຮ້ອຍ. ສຳລັບພາກກາງ, ຄາດວ່າຫຼາຍພື້ນທີ່ຈະມີຝົນຕົກປານກາງຫາຝົນຕົກໜັກ ເຊັ່ນ ແຂວງໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ຂະນະທີ່ບາງຈຸດຍັງອາດຈະມີຟ້າຮ້ອງຟ້າເຫຼື້ອມຮ່ວມດ້ວຍ. ທ່ານຜູ້ຊົມ, ສຳລັບພາກໃຕ້ ລວມທັງແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ກໍຈະມີຝົນຕົກ ແລະ ຟ້າຮ້ອງຟ້າເຫຼື້ອມ. ສ່ວນແຂວງຈຳປາສັກຄາດວ່າ ນະຄອນປາກເຊຈະມີອຸນຫະພູມ 24 ຫາ 28 ອົງສາ ແລະ ມີຝົນຟ້າຮ້ອງຟ້າເຫຼື້ອມ, ໂດຍມີເນື້ອທີ່ຝົນປົກຄຸມຢູ່ປະມານ 65 ສ່ວນຮ້ອຍ. ກົມອຸຕຸນິຍົມ ແລະ ອຸທົກກະສາດຍັງໄດ້ແຈ້ງເຕືອນປະຊາຊົນ, ອົງການປົກຄອງ ແລະ ທຸກພາກສ່ວນ ໃຫ້ມີສະຕິລະວັງຕົວຕໍ່ກັບສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ, ເພາະອາດຈະສົ່ງຜົນໃຫ້ເກີດມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ພ້ອມນີ້ກໍຂໍໃຫ້ປະຊາຊົນຕິດຕາມຂ່າວພະຍາກອນອາກາດ ແລະ ການແຈ້ງເຕືອນຈາກພາກສ່ວນທີ່ກ່ຽວຂ້ອງຢ່າງຕໍ່ເນື່ອງ. ເຈົ້າ. ພ້ອມດຽວກັນນີ້ ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ກໍຍັງໄດ້ແຈ້ງເຕືອນອີກວ່າ ໃນໄລຍະນັບຕັ້ງແຕ່ວັນທີ 7 ຫາວັນທີ 9 ສິງຫາ 2026 ນີ້ ເພິ່ນໄດ້ມີການແຈ້ງເຕືອນໃຫ້ເຝົ້າລະວັງນ້ຳຖ້ວມຍຶ່ງ, ນ້ຳຊອງ, ວັງວຽງ ໃນລະດັບນ້ຳທີ່ໄດ້ໃກ້ຂຶ້ນ. ປັດຈຸບັນນີ້ຖືວ່າລະດັບນ້ຳນີ້ແມ່ນໃກ້ຮອດລະດັບເຕືອນໄພແລ້ວ, ເຊິ່ງຍັງເຫຼືອພຽງອີກແຕ່ 0.54 ແມັດ, ລະດັບເຕືອນໄພແມ່ນ 4 ແມັດ ແລ້ວກໍລະດັບນ້ຳຖ້ວມນີ້ແມ່ນ 5 ແມັດ. ແຈ້ງເຕືອນເຝົ້າລະວັງນ້ຳຖ້ວມຍຶ່ງຂອງເມືອງວັງວຽງ, ນ້ຳຊອງເມືອງວັງວຽງນີ້ ໄລຍະຕັ້ງແຕ່ວັນທີ 7 ຫາວັນທີ 9 ສິງຫາ 2026 ນີ້, ໂດຍອີງຕາມການຕິດຕາມລະດັບນ້ຳປະຈຳວັນຂອງທາງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍມີລາຍງານດັ່ງນີ້ ກໍຄື ນ້ຳຊອງສະຖານີວັງວຽງ ວັດແທກໄດ້ 3.46 ແມັດ, ລະດັບນ້ຳແມ່ນໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກ 0.54 ແມັດເທົ່ານັ້ນ ກໍຈະຮອດລະດັບເຕືອນໄພ ກໍຢູ່ທີ່ 4 ແມັດ. ອັນນີ້ເປັນລະດັບເຕືອນໄພ, ສ່ວນວ່າລະດັບນ້ຳຖ້ວມແມ່ນຢູ່ທີ່ 5 ແມັດ. ດັ່ງນັ້ນຈຶ່ງແຈ້ງເຕືອນມາເຖິງບັນດາພໍ່ແມ່ປະຊາຊົນ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ທີ່ຕ່ຳ ຢູ່ຕາມລຽບເຂດນ້ຳຊອງ ຈົ່ງໄດ້ມີສະຕິ ລະມັດລະວັງຕົວຕໍ່ກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ອາດຈະເຮັດໃຫ້ເກີດມີນ້ຳຖ້ວມຍຶ່ງ ຫຼືວ່ານ້ຳຖ້ວມຂັງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດເປັນປະຈຳ. ແລະ ເຊັ່ນເຄີຍທ່ານຜູ້ຊົມ, ນອກຈາກຂ່າວພະຍາກອນອາກາດແລ້ວ ເຊົ້າມື້ນີ້ເຮົາຍັງມີຫຼາຍຂ່າວອີກເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ. ເຮົາເລີ່ມດ້ວຍຂ່າວທ່ານນາຍົກລັດຖະມົນຕີ ໂດຍທ່ານໄດ້ເນັ້ນໜັກໃຫ້ກັບທາງວຽກງານຂອງທາງນັກທຸລະກິດໜຸ່ມ, ເນັ້ນໜັກເຖິງທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ທາງສະມາຄົມນັກທຸລະກິດໜຸ່ມລາວ ໄດ້ນຳໄປຈັດຕັ້ງຜັນຂະຫຍາຍໃນສີ່ທິດທາງວຽກງານ. ໃນນີ້ກໍແມ່ນໃຫ້ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ກໍຍູ້ແຮງການຮ່ວມທຶນກັນໃນການປະຕິບັດໂຄງການໃດໜຶ່ງໃຫ້ເປັນຮູບປະທຳ. ໃນໂອກາດການດຳເນີນກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານຂອງທາງສະມາຄົມນັກທຸລະກິດໜຸ່ມໃນ 6 ເດືອນຕົ້ນປີ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ບັນດາຜູ້ແທນນັກທຸລະກິດໜຸ່ມ ໃນຕອນບ່າຍຂອງວັນທີ 6 ສິງຫາ 2026 ທີ່ນະຄອນຫຼວງວຽງຈັນ. ໂດຍມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຄະນະບໍລິຫານງານ ແລະ ສະມາຊິກສະມາຄົມນັກທຸລະກິດໜຸ່ມລາວເຂົ້າຮ່ວມຮັບຟັງ. ໂດຍທ່ານນາຍົກລັດຖະມົນຕີໄດ້ເນັ້ນໜັກທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ແກ່ທາງສະມາຄົມນັກທຸລະກິດໜຸ່ມລາວ ນຳໄປຈັດຕັ້ງຜັນຂະຫຍາຍໃນສີ່ທິດທາງວຽກງານ ເປັນຕົ້ນ ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ຍູ້ແຮງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງຕົວຈິງໃຫ້ເປັນຮູບປະທຳ. ນັກທຸລະກິດໜຸ່ມທຸກຄົນຕ້ອງໄດ້ເປັນເຈົ້າການໃນການຍົກສູງສະຕິເປັນແບບຢ່າງໃນການອຸທິດຕາມອຸດົມການທີ່ໜັກແໜ້ນ, ເຊື່ອມຊຶມ ແລະ ປະຕິບັດແນວທາງນະໂຍບາຍຂອງພັກ, ມີສະຕິເຄົາລົບ ແລະ ປະຕິບັດກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເຂັ້ມງວດ, ພ້ອມທັງຖືເອົາວຽກງານຂອງການພັດທະນາຊົນນະບົດເປັນເປົ້າໝາຍອັນຮີບດ່ວນ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນຄາດໝາຍສຳຄັນ, ບຸລິມະສິດແຖວໜ້າ, ດ້ວຍຍູ້ແຮງການຮ່ວມທຶນລະຫວ່າງນັກທຸລະກິດໜຸ່ມດ້ວຍກັນ, ການຮ່ວມທຶນລະຫວ່າງພາກເອກະຊົນກັບລັດວິສາຫະກິດ, ຊຸມຊົນ ແລະ ພາກລັດ, ໂດຍລະດົມທຶນ, ຊັບສິນ, ເທັກໂນໂລຊີ, ທີ່ດິນ ແລະ ແຮງງານ ເຂົ້າໃນໂຄງການພັດທະນາເສດຖະກິດສັງຄົມ ແລະ ເຂົ້າຮ່ວມປະກອບສ່ວນເຂົ້າໃນການປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກຢ່າງຕັ້ງໜ້າ ແລະ ແຂງແຮງ, ເປັນຕົ້ນແມ່ນການປະຕິບັດຫ້າວຽກຈຸດສຸມ ຄື ສ້າງອາຊີບ ແລະ ແຫຼ່ງລາຍຮັບ, ຈັດສັນພູມລຳເນົາຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ, ພັດທະນາໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວໜຸ່ມຊົນນະບົດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຊົນນະບົດ, ສ້າງ ແລະ ປັບປຸງນິຕິກຳ, ກົນໄກການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ມີປະສິດທິຜົນ. ໃຫ້ສະມາຄົມຄົ້ນຄວ້າ ແລະ ມີສ່ວນຮ່ວມໃນການລົງທຶນພື້ນຖານໂຄງລ່າງທີ່ເປັນຈຸດສຸມຍຸດທະສາດຂອງລັດຖະບານ ເຊັ່ນ ເສັ້ນທາງດ່ວນ, ເສັ້ນທາງລົດໄຟຄວາມໄວສູງ, ຂົວ ແລະ ລະບົບການເຊື່ອມຈອດທັງພາຍໃນ ແລະ ຕ່າງປະເທດ. ການລົງທຶນທຸກຢ່າງຕ້ອງຕິດພັນກັບມາດຕະຖານປົກປັກຮັກສາສິ່ງແວດລ້ອມ, ສັງຄົມ, ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ໂດຍໃຫ້ບ້ານເປັນຫຸ້ນສ່ວນ ແລະ ແບ່ງປັນຜົນກຳໄລຢ່າງເປັນທຳ ເພື່ອເປັນການຫຼຸດຜ່ອນຄວາມທຸກຍາກຕົວຈິງ, ເສີມຂະຫຍາຍກົນໄກການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ເພື່ອຂັບເຄື່ອນເສດຖະກິດແຫ່ງຊາດ, ໂດຍສຸມໃສ່ເຈັດຂະແໜງເສດຖະກິດທີ່ເປັນບຸລິມະສິດ ເຊັ່ນ ພະລັງງານສະອາດ, ກະສິກຳຕິດພັນກັບການແປຮູບ ແລະ ປຸງແຕ່ງ, ອຸດສາຫະກຳປຸງແຕ່ງແຮ່ທາດ, ອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ ແລະ ເພີ່ມມູນຄ່າ, ການບໍລິການຂົນສົ່ງ ແລະ ໂລຈິສຕິກ, ການບໍລິການທ່ອງທ່ຽວ, ພັດທະນາເຕັກໂນໂລຊີ, ນະວັດຕະກຳ, ປັນຍາປະດິດ ແລະ ຫັນເປັນດິຈິຕອນ. ລັດຖະບານມີນະໂຍບາຍເປີດກວ້າງ ແລະ ຍິນດີຕ້ອນຮັບການລະດົມທຶນ ພ້ອມທັງການນຳໃຊ້ເຕັກໂນໂລຊີຈາກພາກເອກະຊົນ, ໂດຍສະເພາະກໍແມ່ນສະມາຄົມນັກທຸລະກິດໜຸ່ມລາວ ເຂົ້າໃນການລົງທຶນ, ດຳເນີນງານ, ຄຸ້ມຄອງ ແລະ ບຳລຸງຮັກສາພື້ນຖານໂຄງລ່າງ, ຂົງເຂດພະລັງງານ, ການຂົນສົ່ງ ແລະ ຂົງເຂດອື່ນໆ ເພື່ອແນໃສ່ຫຼຸດຜ່ອນພາລະໜີ້ສິນສາທາລະນະ ແລະ ສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມໃຫ້ກວ້າງຂວາງ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ລັດຖະບານສືບຕໍ່ຖືເອົາເອກະຊົນເປັນກຳລັງຫຼັກ, ພ້ອມທັງປັບປຸງສະພາບແວດລ້ອມໃນການດຳເນີນທຸລະກິດໃຫ້ໂປ່ງໃສ, ຫຼຸດຜ່ອນຂັ້ນຕອນທີ່ຫຍຸ້ງຍາກ ແລະ ສ້າງກົນໄກປຶກສາຫາລືທີ່ຄ່ອງຕົວຂຶ້ນຕື່ມອີກ, ສົ່ງເສີມຊາວໜຸ່ມສ້າງເສດຖະກິດ, ພັດທະນາແຫຼ່ງທຶນ ແລະ ຫັນເປັນດິຈິຕອນ. ສະມາຄົມນັກທຸລະກິດໜຸ່ມລາວຕ້ອງເປັນກຳລັງແຮງໃນການຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມ, ເຍົາວະຊົນ ແລະ ບັນດາບົດບັນທຶກຄວາມເຂົ້າໃຈ MOU ທີ່ສູນກາງຊາວໜຸ່ມໄດ້ເຊັນຮ່ວມກັນລະຫວ່າງພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໃຫ້ປາກົດເປັນຮູບປະທຳ, ສຸມໃສ່ໃນການພັດທະນາແຮງງານໜຸ່ມໃຫ້ມີທັກສະສູງ, ສາມາດເຂົ້າຕະຫຼາດແຮງງານໄດ້ຢ່າງທົ່ວເຖິງ, ຊຸກຍູ້ການເປັນຜູ້ປະກອບການໃນຂົງເຂດການປຸງແຕ່ງອາຫານ, ຜະລິດຕະພັນກະສິກຳແບບຍືນຍົງ, ການຄ້າເອເລັກໂທຣນິກ ຫຼື ອີຄອມເມີດ, ການຂາຍສິນຄ້າອອນລາຍ, ການຈັດການສິ່ງເສດເຫຼືອ ແລະ ຫັດຖະກຳ, ປູກຈິດສຳນຶກໃຫ້ຊາວໜຸ່ມຮັກການອອກແຮງງານ, ມີວິຊາຊີບສອດຄ່ອງກັບຄວາມຕ້ອງການຂອງຕະຫຼາດ, ພ້ອມທັງດຶງດູດແຮງງານໃຫ້ເຂົ້າມາເຮັດວຽກຢູ່ໃນປະເທດ ດ້ວຍນະໂຍບາຍຄ່າແຮງງານ ແລະ ເງື່ອນໄຂສະຫວັດດີການທີ່ເໝາະສົມ ແລະ ຍາດແຍ່ງການພົວພັນຮ່ວມມື ແລະ ການເຊື່ອມໂຍງກັບສາກົນຢ່າງມີຍຸດທະສາດ. ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະການຮັບເໝົາໂຄງການຕ່າງໆ, ຕ້ອງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍການຮ່ວມທຶນລະຫວ່າງພາກລັດ ແລະ ເອກະຊົນ ແລະ ລະບຽບກົດໝາຍອື່ນໆທີ່ກ່ຽວຂ້ອງຢ່າງເຄັ່ງຄັດ. ຄະນະກຳມະການອະໄພຍະໂທດລະດັບຊາດ ສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດໄລຍະ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທັງເປັນປະທານຄະນະກຳມະການອະໄພຍະໂທດລະດັບຊາດ. ເຂົ້າຮ່ວມມີບັນດາທ່ານຄະນະກຳມະການອະໄພຍະໂທດລະດັບຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ເປັນຮອງປະທານຄະນະກຳມະການອະໄພຍະໂທດລະດັບຊາດ ຜູ້ປະຈຳການ ໄດ້ລາຍງານໃຫ້ຮູ້ ນັບແຕ່ປີ 2021 ຫາ 2025 ຕະຫຼອດໄລຍະ 5 ປີຜ່ານມາ, ຄະນະກຳມະການອະໄພຍະໂທດລະດັບຊາດ, ກະຊວງ, ນະຄອນຫຼວງ ແລະ ແຂວງ ໄດ້ພ້ອມກັນຈັດຕັ້ງປະຕິບັດນະໂຍບາຍມະນຸດສະທຳຂອງພັກ ແລະ ລັດຖະບານ, ບັນດາຂະແໜງການທີ່ຮັບຜິດຊອບວຽກງານອະໄພຍະໂທດທຸກຂັ້ນ ໄດ້ສຸມໃສ່ຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ, ນັບແຕ່ສູນກາງລົງຮອດທ້ອງຖິ່ນຢ່າງກວ້າງຂວາງ ແລະ ເລິກເຊິ່ງ. ການໃຫ້ອະໄພຍະໂທດແກ່ນັກໂທດມີສອງປະເພດຄື ການໃຫ້ອະໄພຍະໂທດຫຼຸດຜ່ອນໂທດ ແລະ ການໃຫ້ອະໄພຍະໂທດປ່ອຍຕົວ, ເຊິ່ງໄດ້ຄົ້ນຄວ້າໃນໂອກາດສຳຄັນຂອງຊາດ, ໂດຍສະເພາະແມ່ນວັນຊາດທີ 2 ທັນວາຂອງແຕ່ລະປີ ແລະ ໄລຍະການລະບາດຂອງພະຍາດໂຄວິດ-19, ເຊິ່ງຮັບປະກັນໄດ້ຄວາມຖືກຕ້ອງ, ຄວາມໂປ່ງໃສ, ຄວາມຍຸຕິທຳ ຕາມລັດຖະບັນຍັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດ. ໃນໂອກາດດັ່ງກ່າວ, ທ່ານ ຄຳພັນ ພົມມະທັດ ໄດ້ເນັ້ນໃຫ້ຄະນະກຳມະການອະໄພຍະໂທດລະດັບຊາດ ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ທັນຕາມກຳນົດເວລາ, ເຫັນໄດ້ເຖິງຄວາມສຳຄັນຂອງການປະຕິບັດນະໂຍບາຍອະໄພຍະໂທດໃຫ້ແກ່ນັກໂທດ, ເອົາໃຈໃສ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ຂໍ້ມູນທີ່ຊັດເຈນ, ຮັບໃຊ້ເຂົ້າໃນການຄົ້ນຄວ້າ ແລະ ນຳສະເໜີຂັ້ນເທິງ ພິຈາລະນາທັນຕາມກຳນົດເວລາ, ຍົກສູງການຄົ້ນຄວ້າພິຈາລະນານັກໂທດຜູ້ທີ່ສະເໜີອະໄພຍະໂທດ ຕ້ອງໄດ້ຮັບປະກັນຄວາມໂປ່ງໃສ, ຍຸຕິທຳ, ຄັດເລືອກເອົານັກໂທດທີ່ປະພຶດຕົວດີ, ຮູ້ສຶກກິນແໜງຕໍ່ການກະທຳຜິດຂອງຕົນຢ່າງແທ້ຈິງ ແລະ ເພື່ອເຮັດໃຫ້ທົ່ວສັງຄົມມີຄວາມຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ. ອົງການປົກຄອງທ້ອງຖິ່ນຕ້ອງໄດ້ເອົາໃຈໃສ່ຈັດສັນງົບປະມານພາຍໃນຂອງຕົນ, ບວກໃສ່ກັບການຍາດແຍ່ງເອົາການສະໜັບສະໜູນຈາກອົງການຈັດຕັ້ງສາກົນ ແລະ ພາກສ່ວນທຸລະກິດ ເພື່ອປະກອບສ່ວນເຂົ້າໃນວຽກງານດັ່ງກ່າວ, ພ້ອມທັງເພີ່ມທະວີໃນການສ້າງຄວາມສະດວກໃຫ້ແກ່ນັກໂທດ, ຍາດຕິພີ່ນ້ອງ ໃຫ້ເຂົາເຈົ້າໃນການຊຳລະຄ່າປັບໃໝ, ຄ່າເສຍຫາຍທາງແພ່ງ, ຮັບປະກັນການມອບເງິນຄ່າເສຍຫາຍທາງແພ່ງໃຫ້ແກ່ໂຈດທາງແພ່ງ ແລະ ການຖອກເງິນຄ່າປັບໃໝເຂົ້າຄັງເງິນແຫ່ງຊາດໃຫ້ຖືກຕ້ອງ ແລະ ຄົບຖ້ວນ. ທາງດ້ານກະຊວງສຶກສາທິການ ແລະ ກິລາ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອໃຫ້ຜູ້ທີ່ເຂົ້າຮ່ວມນັ້ນໄດ້ເຊື່ອມຊຶມຕໍ່ກັບທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ ເພື່ອສ້າງຄວາມເຂົ້າໃຈເປັນເອກະພາບທົ່ວລະບົບການສຶກສາ ນັບຕັ້ງແຕ່ສູນກາງໄປຈົນຮອດທ້ອງຖິ່ນ ເພື່ອເປັນພື້ນຖານໃນການນຳເອົາເນື້ອໃນຈິດໃຈ ທິດຊີ້ນຳຂອງທາງຂັ້ນເທິງ ກໍຄືບັນດານິຕິກຳທີ່ພັກ ແລະ ລັດຖະບານ ແລະ ສະພາແຫ່ງຊາດໄດ້ມີການຮັບຮອງເອົາຕໍ່ກັບວຽກງານດັ່ງກ່າວນີ້. ກອງປະຊຸມຄັ້ງນີ້ແມ່ນເປັນກອງປະຊຸມທີ່ມີຄວາມໝາຍສຳຄັນເປັນຢ່າງຍິ່ງ, ເຊິ່ງໄດ້ມີການຮັບຟັງການລາຍງານບັນດາເອກະສານສຳຄັນຈຳນວນໜຶ່ງ, ເປັນຕົ້ນກໍແມ່ນໄດ້ມີການຮັບຟັງການລາຍງານທິດທາງການປັບປຸງລະບົບການສຶກສາສາຍສາມັນ ຈາກ 5+4+3 ມາເປັນ 6+3+3, ການກະກຽມສ້າງຕັ້ງມະຫາວິທະຍາໄລສ້າງຄູແຫ່ງຊາດ ແລະ ສະພາບການກະກຽມຮັບເອົານັກສຶກສາເຂົ້າຮຽນໃນມະຫາວິທະຍາໄລສ້າງຄູແຫ່ງຊາດ ປະຈຳສົກຮຽນ 2026-2027, ທິດທາງການຫັນເປັນວິທະຍາໄລຄູ ເປັນໂຮງຮຽນສາມັນວິຊາຊີບ. ທັງໝົດນີ້ກໍເພື່ອເນື້ອໃນຕົ້ນຕໍ ກໍແມ່ນເພື່ອເປັນການແນໃສ່ໃນການຮັບປະກັນໃຫ້ແກ່ການປັບປຸງຫຼັກສູດ, ປັບປຸງພື້ນຖານໂຄງລ່າງ, ການຝຶກອົບຮົມ ແລະ ສ້າງຄູ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນ ເພື່ອຊອກຫາທິດທາງ, ຂັ້ນຕອນ ແລະ ວິທີການໃນການຈັດຕັ້ງປະຕິບັດທີ່ສອດຄ່ອງ ແລະ ເໝາະສົມ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ຈັດຕັ້ງຜັນຂະຫຍາຍໃຫ້ເປັນຮູບປະທຳຕົວຈິງ. ພ້ອມກັນນັ້ນ, ກອງປະຊຸມກໍຍັງໄດ້ເອົາໃຈໃສ່ໃນການລົງເລິກທົບທວນຄືນເຖິງກົນໄກລະບອບການປະສານງານລະຫວ່າງກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາພະແນກການສຶກສາທິການ ແລະ ກິລາຂອງນະຄອນຫຼວງວຽງຈັນ ແລະ ແຂວງ ເພື່ອໃຫ້ມີຄວາມກົມກຽວລົງລຽນ ແລະ ທັງເປັນການແບ່ງຮັບຄວາມຮັບຜິດຊອບຢ່າງລະອຽດ. ໃນການບໍລິຫານຄຸ້ມຄອງ ກໍຄືການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂັ້ນ. ໃນຕອນທ້າຍຂອງກອງປະຊຸມ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມນັ້ນ ໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປເຜີຍແຜ່ຕໍ່ ແລະ ເຊື່ອມຊຶມຢູ່ທ້ອງຖິ່ນຂອງຕົນຢ່າງກວ້າງຂວາງ ແລະ ຫັນເຂົ້າສູ່ລວງເລິກ, ຮຽກຮ້ອງໃຫ້ຂະແໜງການສຶກສາທຸກຂັ້ນສຸມໃສ່ໃນການປັບປຸງຫຼັກສູດໃຫ້ໄດ້ມາດຕະຖານຂອງຊາດ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ຢ່າງແທ້ຈິງ, ຄຽງຄູ່ກັບການປັບປຸງແກ້ໄຂຂໍ້ບົກຜ່ອງ, ຂໍ້ຈຳກັດຂອງຫຼັກສູດຕາມບົດວິພາກ ໃຫ້ມີການຫັນປ່ຽນຢ່າງຊັດແຈ້ງ ຈາກການລາຍງານຊີ້ນຳເປັນປະຈຳ ແລະ ກໍໃຫ້ມີຄວາມຄືບໜ້າຕາມການກຳນົດເວລາ, ສຸມໃສ່ໃນການທົບທວນຄືນເຖິງທີ່ຕັ້ງຂອງສະຖານການສຶກສາໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເລັ່ງໃສ່ການແກ້ໄຂບັນຫາໂຄງການທີ່ບໍ່ໄດ້ມາດຕະຖານຊັ້ນປະຖົມ ແລະ ກ້າວໄປສູ່ໂຮງຮຽນມັດທະຍົມໃຫ້ສຳເລັດໂດຍໄວ ແລະ ການສ້າງມະຫາວິທະຍາໄລຄູແຫ່ງຊາດ ແມ່ນຄວາມຈຳເປັນອັນຮີບດ່ວນໃນການຍົກສູງເຖິງບົດບາດ ແລະ ຄວາມຮູ້ທາງດ້ານຄວາມສາມາດຂອງຄູ ໃຫ້ທຽບເທົ່າກັບຄວາມຮຽກຮ້ອງຕ້ອງການຂອງສະພາບການເງື່ອນໄຂການສຶກສາພາກພື້ນ ແລະ ສາກົນໃນໄລຍະໃໝ່, ບົນພື້ນຖານເອົາໃຈໃສ່ໃນການສ້າງແຜນຝຶກອົບຮົມໃຫ້ແກ່ຄູໄດ້ຢ່າງເປັນລະບົບ ເພື່ອສ້າງຖັນແຖວຄູໃຫ້ມີຄຸນນະພາບ, ຕອບສະໜອງໄດ້ຕໍ່ກັບໜ້າທີ່ການເມືອງ ແລະ ມີການຫັນປ່ຽນຢ່າງເຂັ້ມແຂງຍິ່ງຂຶ້ນ. ໃນຕອນເຊົ້າຂອງວັນທີ 7 ສິງຫາ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ໄດ້ເປັນປະທານພິທີເອົາທຸງອາຊຽນຂຶ້ນສູ່ຍອດເສົາ ເພື່ອສະເຫຼີມສະຫຼອງຄົບຮອບ 59 ປີແຫ່ງການສ້າງຕັ້ງອາຊຽນ 8 ສິງຫາ 1967 ຫາ 8 ສິງຫາ 2026 ແລະ ວັນຄົບຮອບ 29 ປີທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າເປັນສະມາຊິກອາຊຽນ 23 ກໍລະກົດ 1997 ຫາ 23 ກໍລະກົດ 2026 ເຊິ່ງໄດ້ຈັດຂຶ້ນຢູ່ທີ່ກະຊວງການຕ່າງປະເທດນະຄອນຫຼວງວຽງຈັນ. ທ່ານ ທອງສະຫວັນ ພົມວິຫານ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງອາຊຽນ ກໍຄືຜົນສຳເລັດທີ່ອາຊຽນຍາດມາໄດ້ຕະຫຼອດໄລຍະ 59 ປີຜ່ານມາ, ໂດຍສະເພາະການຮ່ວມມືພາຍໃນອາຊຽນ ແລະ ການເປີດກວ້າງການຮ່ວມມືກັບພາຍນອກ, ໂດຍອາຊຽນເປັນແກນກາງທີ່ໄດ້ຮັບຜົນສຳເລັດເປັນກ້າວໆມາ, ອັນໄດ້ປະກອບສ່ວນເຂົ້າໃນການປົກປັກຮັກສາສັນຕິພາບ ແລະ ສະຖຽນລະພາບຢູ່ໃນພາກພື້ນ ກໍຄືໃນໂລກ. ຄວາມສຳຄັນຂອງການເພີ່ມທະວີການຮ່ວມມື ເພື່ອຮັບມືກັບບັນດາສິ່ງທ້າທາຍຕ່າງໆທີ່ພວມປະເຊີນຢູ່, ເປັນຕົ້ນແມ່ນການບໍ່ແນ່ນອນທາງດ້ານພູມສາດການເມືອງ ແລະ ພູມສາດເສດຖະກິດຂອງໂລກ, ການປ່ຽນແປງຂອງສະພາບດິນຟ້າອາກາດ, ໄພພິບັດທາງທຳມະຊາດ, ຄວາມໝັ້ນຄົງທາງດ້ານພະລັງງານ ແລະ ສະບຽງອາຫານ, ລວມທັງຊີວິດການເປັນຢູ່ຂອງປະຊາຊົນ. ໃນປີນີ້, ອາຊຽນໄດ້ຮັບເອົາຕຸລະກີເປັນຄູ່ເຈລະຈາອາຊຽນເປັນອັນດັບທີ 12, ໄດ້ຮັບເອົາດາກມາກ, ເຢຍລະມັນ ແລະ ກາຕາ ເປັນຄູ່ຮ່ວມຂະແໜງການຂອງອາຊຽນ ແລະ ໄດ້ຮັບເອົາອັງກິດເປັນປະເທດຜູ້ເຂົ້າຮ່ວມທີ 28 ຂອງເວທີພາກພື້ນອາຊຽນ. ພ້ອມດຽວກັນນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ຍົກໃຫ້ເຫັນການປະກອບສ່ວນຢ່າງຕັ້ງໜ້າ ແລະ ເປັນເຈົ້າການສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນວຽກງານອາຊຽນ, ນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຂົ້າມາເປັນສະມາຊິກອາຊຽນ. ນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າເປັນສະມາຊິກອາຊຽນໃນປີ 1997 ຊຶ່ງໄດ້ນຳເອົາຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນລາວ ແລະ ພ້ອມທີ່ຈະສືບຕໍ່ປະກອບສ່ວນເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ປະຊາຄົມອາຊຽນໃນຕໍ່ໜ້າ, ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ລວມທັງບັນດາແຜນຍຸດທະສາດຂອງສາມເສົາຄ້ຳປະຊາຄົມອາຊຽນ, ແຜນຍຸດທະສາດການເຊື່ອມຈອດອາຊຽນ ແລະ ການສະໜັບສະໜູນການເປັນປະທານອາຊຽນຂອງຟີລິບປິນໃນປີ 2026 ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ພາຍຫຼັງການກ່າວເປີດພິທີດັ່ງກ່າວຢ່າງເປັນທາງການແລ້ວ, ໄດ້ມີການບັນເລງເພງຊາດລາວ ແລະ ເພງອາຊຽນ ໂດຍກອງດຸລິຍາງກອງທັບປະຊາຊົນລາວ ແລະ ເອົາທຸງອາຊຽນຂຶ້ນສູ່ຍອດເສົາຄຽງຄູ່ກັບທຸງຊາດລາວ. Right hand over the left. One, two. ທ່ານຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ໄດ້ອ່ານສານເນື່ອງໃນໂອກາດວັນຄົບຮອບ 59 ປີແຫ່ງການສ້າງຕັ້ງອາຊຽນ ແລະ ຄົບຮອບ 29 ປີໃນໂອກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຂົ້າເປັນສະມາຊິກອາຊຽນ. ຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ພີ່ນ້ອງຊາວລາວ ທີ່ນັບຖື ແລະ ຮັກແພງທັງຫຼາຍ. ເນື່ອງໃນໂອກາດຄົບຮອບ 59 ປີ ວັນສ້າງຕັ້ງສະມາຄົມບັນດາປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ທີ 8 ສິງຫາ 1967 ແລະ ຄົບຮອບ 29 ປີ ທີ່ ສປປ ລາວ ເຂົ້າເປັນສະມາຊິກອາຊຽນ ວັນທີ 23 ກໍລະກົດ 1997 ຂ້າພະເຈົ້າຂໍຕາງໜ້າລັດຖະບານແຫ່ງ ສປປ ລາວ ສະແດງຄວາມຢ້ຽມຢາມຖາມຂ່າວອັນອົບອຸ່ນມາຍັງບັນດາທ່ານຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ ແລະ ພີ່ນ້ອງຊາວລາວທຸກທົ່ວໜ້າ ທັງພາຍໃນ ແລະ ຕ່າງປະເທດ ທີ່ພວມປະຕິບັດໜ້າທີ່ ແລະ ດຳລົງຊີວິດຢູ່ ສປປ ລາວ ແລະ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດເຫຼົ່າລວມ. ເວົ້າສະເພາະກໍແມ່ນການປະກອບສ່ວນເຂົ້າໃນການເຄື່ອນໄຫວວຽກງານອາຊຽນຕະຫຼອດໄລຍະຜ່ານມາ. ບັນດາທ່ານ ແລະ ພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ, ອາຊຽນເປັນອົງການຈັດຕັ້ງພາກພື້ນລະຫວ່າງລັດຖະບານທີ່ມີຄວາມຫຼາກຫຼາຍ, ແຕ່ມີເປົ້າໝາຍລວມດຽວກັນຄື ການປົກປັກຮັກສາ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອຄວາມສົມບູນພູນສຸກ. ຄືດັ່ງທີ່ພວກເຮົາໄດ້ຮັບຊາບກັນແລ້ວວ່າ ຕະຫຼອດໄລຍະ 59 ປີຜ່ານມາ, ອາຊຽນໄດ້ມີວິວັດທະນາການສອດຄ່ອງກັບສະພາບພາກພື້ນ ແລະ ສາກົນໃນແຕ່ລະໄລຍະ ແລະ ກໍໄດ້ເຕີບໃຫຍ່ຂະຫຍາຍຕົວ ມີຜົນສຳເລັດເປັນກ້າວໆມາ ໂດຍຜ່ານການຮ່ວມມືຕາມກົນໄກ ແລະ ວິທີທາງຂອງອາຊຽນ, ຊຶ່ງໄດ້ຮັບການພິສູດແລ້ວວ່າ ເປັນວິທີທາງການຮ່ວມມືທີ່ສອດຄ່ອງກັບຈຸດພິເສດຂອງພາກພື້ນອາຊີຕາເວັນອອກສຽງໃຕ້ ທີ່ມີເອກະລັກສະເພາະ ແລະ ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີ, ລະບອບການເມືອງ ແລະ ດ້ານອື່ນໆ. ອາຊຽນເປັນຂົງເຂດໜຶ່ງທີ່ມີສັນຕິພາບ ແລະ ສະຖຽນລະພາບມາຍາວນານ, ມີການຮ່ວມມື ແລະ ເຊື່ອມໂຍງທາງດ້ານເສດຖະກິດຂອງພາກພື້ນ ແລະ ສາກົນເປັນກ້າວໆ ອັນໄດ້ປະກອບສ່ວນເຂົ້າໃນການປັບປຸງຊີວິດການເປັນຢູ່ຂອງປະຊາຊົນອາຊຽນໃຫ້ນັບມື້ນັບດີຂຶ້ນ. ພ້ອມນີ້, ຜົນສຳເລັດຂອງອາຊຽນແມ່ນເປັນທີ່ຮັບຮູ້ຢ່າງກວ້າງຂວາງຈາກສາກົນ, ໂດຍສະເພາະແມ່ນຄວາມເປັນແກນກາງ, ບົດບາດການນຳພາ ແລະ ຄວາມເປັນເອກະສັນຂອງອາຊຽນ ທີ່ເປັນຫຼັກການພື້ນຖານສຳຄັນ ເພື່ອຮັບປະກັນໃຫ້ແກ່ຜົນສຳເລັດໃນແຕ່ລະດ້ານຂອງອາຊຽນ. ຈາກສະມາຊິກຜູ້ກໍ່ຕັ້ງຫ້າປະເທດໃນປີ 1967, ປັດຈຸບັນອາຊຽນໄດ້ຮັບເອົາຕີມໍແລສເຕເຂົ້າເປັນສະມາຊິກສົມບູນຂອງອາຊຽນ ເປັນປະເທດທີ 11 ໃນເດືອນຕຸລາ 2025 ຜ່ານມາ ທີ່ມາເລເຊຍ. ພວກເຮົາເຊື່ອໝັ້ນວ່າການເຂົ້າເປັນສະມາຊິກອາຊຽນຂອງຕີມໍແລສເຕ ຈະເປັນການປະກອບສ່ວນອັນສຳຄັນໃນການເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ. ໃນປີ 2026 ນີ້, ອາຊຽນກໍຄືຫຼາຍພາກພື້ນ ໄດ້ປະເຊີນກັບສິ່ງທ້າທາຍຫຼາຍຢ່າງ, ໂດຍສະເພາະແມ່ນຄວາມບໍ່ແນ່ນອນທາງດ້ານພູມສາດການເມືອງ ແລະ ພູມສາດເສດຖະກິດຂອງໂລກ, ຄວາມຂັດແຍ່ງທີ່ເກີດຂຶ້ນຢູ່ໃນພາກພື້ນ ແລະ ການປ່ຽນແປງດິນຟ້າອາກາດ, ໄພພິບັດທາງທຳມະຊາດ ແລະ ອື່ນໆ ໄດ້ສົ່ງຜົນກະທົບໂດຍກົງ ກໍຄືທາງອ້ອມຕໍ່ການພັດທະນາເສດຖະກິດ, ລວມທັງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ດ້ານພະລັງງານ ແລະ ຊີວິດການເປັນຢູ່ຂອງປະຊາຊົນ. ຕໍ່ໜ້າສະພາບການດັ່ງກ່າວ, ອາຊຽນໄດ້ເພີ່ມທະວີການຮ່ວມມືພາຍໃນຫຼາຍຂຶ້ນກວ່າເກົ່າ ເພື່ອຮັບມືກັບສິ່ງທ້າທາຍຕ່າງໆ, ໂດຍການເສີມຂະຫຍາຍການຄ້າ, ການລົງທຶນພາຍໃນອາຊຽນ ແລະ ກັບຄູ່ຮ່ວມມືທີ່ມີທ່າແຮງ, ໂດຍສະເພາະແມ່ນທາງດ້ານຂົງເຂດຄວາມໝັ້ນຄົງທາງດ້ານພະລັງງານ, ພາຍໃຕ້ຂອບສັນຍາວ່າດ້ວຍຄວາມໝັ້ນຄົງທາງດ້ານນ້ຳມັນເຊື້ອໄຟອາຊຽນ ແລະ ເຄືອຂ່າຍພະລັງງານອາຊຽນ. ປີນີ້ຍັງເປັນປີທີ່ມີຄວາມໝາຍສຳຄັນ, ເພາະເປັນປີທຳອິດຂອງການເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ລວມທັງແຜນຍຸດທະສາດຂອງສາມເສົາຄ້ຳປະຊາຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ, ພ້ອມທັງເປັນປີຄົບຮອບ 50 ປີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ຫຼື ພວກເຮົາເອີ້ນວ່າ TAC ເພື່ອເປັນການຢ້ຳຄືນຄວາມມຸ່ງມາດປາດຖະໜາຢ່າງແຮງກ້າ ເພື່ອຮັດແໜ້ນສັນຕິພາບໃນທົ່ວໂລກ ແລະ ຄວາມມີສະຖຽນລະພາບໃນພາກພື້ນ. ໃນໂອກາດກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມລັດຖະມົນຕີທີ່ກ່ຽວຂ້ອງ ຊຶ່ງໄດ້ຈັດຂຶ້ນໃນເດືອນກໍລະກົດ ປີ 2026 ຜ່ານມາທີ່ຟີລິບປິນ ພາຍໃຕ້ຄຳຂວັນທີ່ວ່າ Navigating Our Future Together ຫຼືວ່າການນຳທາງອະນາຄົດຂອງອາຊຽນທີ່ຮ່ວມກັນ. ອາຊຽນໄດ້ຮັບເອົາລິໂທເນຍ, ໂປໂລຍ, ຣູມານີ ແລະ ສຸແອດ ເຂົ້າເປັນພາຄີຂອງສົນທິສັນຍາດັ່ງກ່າວ, ເຮັດໃຫ້ຈຳນວນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ເ ເພີ່ມຂຶ້ນເປັນ 62 ພາຄີຈາກພາກພື້ນຕ່າງໆຢູ່ໃນທົ່ວໂລກ. ການຮ່ວມມືລະຫວ່າງອາຊຽນກັບຄູ່ຮ່ວມມືພາຍນອກ ພາຍໃຕ້ກົນໄກການຮ່ວມມືທີ່ອາຊຽນສ້າງຕັ້ງຂຶ້ນ ແລະ ອາຊຽນເປັນແກນກາງ ແລະ ເປັນຜູ້ນຳພາ ກໍໄດ້ຮັບການຂະຫຍາຍຕົວເປັນກ້າວໆມາ, ໂດຍໄດ້ຂະຫຍາຍການເປັນຄູ່ຮ່ວມເຈລະຈາ ກວມເອົາບັນດາປະເທດໃຫຍ່ໃນໂລກ ແລະ ໄດ້ສ້າງຫຼາຍຮູບແບບການຮ່ວມມືກັບພາຍນອກຕາມທ່າແຮງ ແລະ ຄວາມເໝາະສົມກັບສະພາບການຕົວຈິງ. ປີນີ້ ອາຊຽນໄດ້ເຫັນດີຮັບເອົາຕຸກກີເປັນຄູ່ເຈລະຈາອາຊຽນເປັນອັນດັບທີ 12, ໄດ້ຮັບເອົາແດນມາກ, ເຢຍລະມັນ ແລະ ກາຕາ ເປັນຄູ່ຮ່ວມຂະແໜງການຂອງອາຊຽນ ແລະ ໄດ້ຮັບເອົາອັງກິດເຂົ້າເປັນປະເທດຜູ້ເຂົ້າຮ່ວມທີ 28 ຂອງເວທີພາກພື້ນອາຊຽນ. ບັນດາທ່ານພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ, ຕະຫຼອດໄລຍະ 29 ປີທີ່ ສປປ ລາວ ໄດ້ເຂົ້າເປັນສະມາຊິກອາຊຽນ, ພວກເຮົາສາມາດຍັງໄດ້ຜົນສຳເລັດເປັນກ້າວໆມາ, ເປັນໂດຍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນຂະບວນການລວມຂອງອາຊຽນຢ່າງຫ້າວຫັນ ແລະ ເຕັມສ່ວນ ແລະ ດ້ວຍຄວາມຮັບຜິດຊອບສູງ, ຊຶ່ງໄດ້ຮັບຜົນປະໂຫຍດຫຼາຍດ້ານ. ສິ່ງດັ່ງກ່າວໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ, ໂດຍຍົກສູງຖານະບົດບາດຂອງ ສປປ ລາວ ໃຫ້ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສປປ ລາວ ກໍສືບຕໍ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ການສະໜັບສະໜູນຊ່ວຍເຫຼືອຈາກປະເທດສະມາຊິກອາຊຽນດ້ວຍກັນ, ກໍຄືປະເທດຄູ່ເຈລະຈາ ແລະ ຄູ່ຮ່ວມມືພາຍນອກອາຊຽນ, ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ນອກນີ້ເຫັນວ່າ ຜ່ານການເຄື່ອນໄຫວຕົວຈິງໃນທຸກຂົງເຂດ, ຊັບພະຍາກອນມະນຸດຂອງພວກເຮົາກໍໄດ້ຮັບການພັດທະນາຂຶ້ນເລື້ອຍໆ. ການຄ້າ, ການລົງທຶນ ແລະ ການເຊື່ອມໂຍງເຊື່ອມຈອດພາກພື້ນກໍໄດ້ຮັບການປັບປຸງ ແລະ ຂະຫຍາຍຕົວໃຫ້ມີຄວາມສະດວກ ແລະ ຫັນເປັນທັນສະໄໝເທື່ອລະກ້າວ. ສິ່ງດັ່ງກ່າວຍັງໄດ້ຊ່ວຍໃຫ້ ສປປ ລາວ ເສີມຂະຫຍາຍຄວາມເຂັ້ມແຂງໃນການເຊື່ອມຕໍ່ພື້ນຖານໂຄງລ່າງຕ່າງໆ ເຊັ່ນ ທາງລົດໄຟ, ທາງຫຼວງ ແລະ ທາງບົກ, ຊຶ່ງມີຄວາມສຳຄັນຢ່າງຍິ່ງໃນການຫັນ ສປປ ລາວ ຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດຂອງພາກພື້ນ ແລະ ສາກົນ. ຂ້າພະເຈົ້າຕີລາຄາວ່າ ນີ້ແມ່ນໝາກຜົນອັນເປັນຮູບປະທຳຂອງການດຳເນີນນະໂຍບາຍການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື, ກໍຄືການເຄື່ອນໄຫວວຽກງານການຕ່າງປະເທດທີ່ຫ້າວຫັນ ແລະ ເປັນເຈົ້າການຂອງບັນດາກະຊວງ, ຂະແໜງການທ້ອງຖິ່ນ ແລະ ພາກສ່ວນຕ່າງໆ ທັງໃນຂັ້ນສູນກາງ ແລະ ທ້ອງຖິ່ນ. ປັດຈຸບັນເຖິງວ່າພາຍໃນອາຊຽນຍັງມີຄວາມທ້າທາຍຫຼາຍປະການ, ແຕ່ອາຊຽນຍັງສືບຕໍ່ຍຶດໝັ້ນໃນບັນດາຫຼັກການພື້ນຖານຂອງຕົນ, ການຮ່ວມມືຫຼາຍຝ່າຍ, ການປຶກສາຫາລື, ການເຈລະຈາ, ການຜ່ອນສັ້ນຜ່ອນຍາວ ແລະ ການທູດ ເພື່ອເປັນການສົ່ງເສີມຄວາມໄວ້ເນື້ອເຊື່ອໃຈ, ຮັດແໜ້ນຄວາມສາມັກຄີ ແລະ ຮ່ວມມືກັນເພື່ອການພັດທະນາຂອງພາກພື້ນ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຂອບໃຈຢ່າງຈິງໃຈ ແລະ ຂໍສົ່ງພອນໄຊອັນປະເສີດມາຍັງການນຳພາກລັດ, ບັນດາກະຊວງຂະແໜງການ, ທະຫານ, ຕຳຫຼວດ, ທຸກພາກສ່ວນໃນສັງຄົມ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານອາຊຽນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຕະຫຼອດໄລຍະຜ່ານມາ. ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງພວກທ່ານ. ຊົມເຊີຍວັນອາຊຽນຄົບຮອບ 59 ປີ ແລະ ຊົມເຊີຍ ສປປ ລາວ ເປັນສະມາຊິກອາຊຽນຄົບຮອບ 29 ປີ. ຂອບໃຈ. ໃນຕອນເຊົ້າຂອງວັນທີ 7 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດ JSK ຈຳກັດຜູ້ດຽວ ໄດ້ມີພິທີຮ່ວມລົງນາມເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາຄວາມເປັນໄປໄດ້ໂຄງການພັດທະນາອຸດສາຫະກຳວຽງຈັນໄຊທານີ ຢູ່ເຂດບ້ານດົງບັກຄາຍ ແລະ ບ້ານດົງຄວາຍ, ຊຶ່ງຈັດຂຶ້ນຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍເປັນກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະນຳຈາກພາກສ່ວນທີ່ກ່ຽວຂ້ອງ, ໂດຍການຮ່ວມລົງນາມຂອງປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ອານັນ ວົງພະຈັນ ປະທານບໍລິສັດ JSK ຈຳກັດຜູ້ດຽວ. ໂຄງການດັ່ງກ່າວເປັນໂຄງການລົງທຶນຮ່ວມລະຫວ່າງພາກທຸລະກິດເອກະຊົນລາວ ແລະ ພາກທຸລະກິດເອກະຊົນຕ່າງປະເທດ, ເຊິ່ງເປັນໂຄງການທີ່ນຳໃຊ້ດິນຂອງບໍລິສັດເອງໃນເນື້ອທີ່ 130 ເຮັກຕາ, ໃນນີ້ເຂດ A ບ້ານດົງໝາກຄາຍ 50 ເຮັກຕາ ແລະ ເຂດ B ບ້ານດົງຄວາຍ 80 ເຮັກຕາ ນຳມາສ້າງເປັນນິຄົມອຸດສາຫະກຳ ຖືເປັນການຕັດສິນໃຈສູງ ແລະ ສະທ້ອນໃຫ້ເຫັນເຖິງໝາກຜົນຂອງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງລັດຖະບານ ເວົ້າລວມ, ເວົ້າສະເພາະແມ່ນການປະຕິບັດຕາມດຳລັດວ່າດ້ວຍນິຄົມອຸດສາຫະກຳ ສະບັບເລກທີ 313/ລບ ລົງວັນທີ 6 ມີນາ 2025 ຊຶ່ງໂຄງການນີ້ເປັນໂຄງການທີຫ້າທີ່ໄດ້ເຊັນ MOU ພັດທະນານິຄົມອຸດສາຫະກຳ ພາຍຫຼັງທີ່ລັດຖະບານໄດ້ອອກດຳລັດດັ່ງກ່າວ. ໃນໄລຍະສຶກສາຄວາມເປັນໄປໄດ້, ໂຄງການພັດທະນານິຄົມອຸດສາຫະກຳວຽງຈັນໄຊທານີ ມີອາຍຸ 24 ເດືອນ, ເລີ່ມແຕ່ມື້ລົງນາມເປັນຕົ້ນໄປ. ພາຍຫຼັງໂຄງການສຳເລັດ, ຄາດວ່າຈະມີນັກທຸລະກິດເຂົ້າມາລົງທຶນຫຼາຍກວ່າ 80 ບໍລິສັດ, ມີມູນຄ່າການພັດທະນາ ແລະ ການລົງທຶນຫຼາຍກວ່າ 150 ລ້ານໂດລາສະຫະລັດ, ຄາດວ່າຈະສາມາດສ້າງວຽກເຮັດງານທຳໄດ້ຫຼາຍກວ່າ 5,000 ຄົນ ແລະ ຈະມີກິດຈະການທີ່ຈະສົ່ງເສີມໃຫ້ເຂົ້າມາລົງທຶນເຊັ່ນ ອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳ, ອຸດສາຫະກຳຕັດຫຍິບ, ອຸດສາຫະກຳເຄື່ອງໄຟຟ້າ ແລະ ເອເລັກໂທຣນິກ, ອຸດສາຫະກຳປະກອບກົນຈັກ ແລະ ລົດຍົນ ແລະ ອຸດສາຫະກຳປຸງແຕ່ງອື່ນໆ ທີ່ລັດຖະບານສົ່ງເສີມ. ມາຕໍ່ດ້ວຍຂ່າວພິທີລົງນາມເອກະສານໃນການແລກປ່ຽນສະບັບປັບປຸງ ສຳລັບໂຄງການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ໃນການປັບປຸງສະໜາມບິນສາກົນວັດໄຕ ດ້ວຍມູນຄ່າແມ່ນ 3 ຕື້ 863 ລ້ານເຢນ ຫຼື ປະມານ 26.5 ລ້ານໂດລາສະຫະລັດ. ຕາງໜ້າໃຫ້ແກ່ຝ່າຍລັດຖະບານລາວ ໂດຍແມ່ນທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າໃຫ້ແກ່ທາງລັດຖະບານຍີ່ປຸ່ນ ໂດຍແມ່ນທ່ານ ໂກອິຊູມິ ຊືຕູໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການລົງນາມເອກະສານແລກປ່ຽນສະບັບປັບປຸງໃນຄັ້ງນີ້ ແມ່ນເພື່ອສືບຕໍ່ໃນການລົງນາມເອກະສານແລກປ່ຽນໂຄງການປັບປຸງສະໜາມບິນສາກົນວັດໄຕໃນປີ 2024 ທີ່ຜ່ານມາ, ຈາກເດີມໃນມູນຄ່າແມ່ນ 2 ຕື້ 836 ລ້ານເຢນ ມາເປັນ 3 ຕື້ 863 ລ້ານເຢນ, ເພີ່ມຂຶ້ນແມ່ນ 1 ຕື້ 27 ລ້ານເຢນ. ດ້ວຍມູນຄ່າຂອງການຊ່ວຍເຫຼືອລ້າດັ່ງກ່າວນີ້ ກໍແມ່ນເພື່ອເປັນການຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ກໍປະສົບຜົນສຳເລັດຕາມລະດັບຄາດໝາຍທີ່ກຳນົດເອົາໄວ້. ເນື່ອງຈາກວ່າມີຫຼາຍປັດໄຈທີ່ເຮັດໃຫ້ລາຄາຂອງການຈັດຊື້ຈັດຈ້າງນັ້ນເພີ່ມຂຶ້ນ, ລວມທັງຜົນກະທົບຈາກບັນຫາເງິນເຟີ້ ແລະ ອື່ນໆ. ໃນໂອກາດດັ່ງກ່າວນີ້, ທ່ານ ອະນຸພາບ ວົງໜໍ່ແກ້ວ ກໍໄດ້ຕາງໜ້າໃຫ້ແກ່ລັດຖະບານລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ກໍຄືປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນອັນລ້ຳຄ່າ ແລະ ທັນການແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ ກໍຄືຂະແໜງການຄົມມະນາຄົມຂົນສົ່ງທາງອາກາດ, ພ້ອມທັງຢືນຢັນວ່າລັດຖະບານລາວຈະສືບຕໍ່ໃນການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ໃຫ້ບັນລຸຜົນສຳເລັດຢ່າງມີປະສິດທິພາບ ແລະ ປະສິດທິຜົນສູງສຸດ. ພ້ອມດຽວກັນນີ້ກໍຍັງເປັນການສະແດງຄວາມຫວັງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໃນການຮັບການສະໜັບສະໜູນຢ່າງຕໍ່ເນື່ອງຈາກທາງຍີ່ປຸ່ນໃນຊຸມປີຕໍ່ໜ້າ. ສ່ວນທາງດ້ານທ່ານ ໂຄອິຊູມິ ຊຸໂຕມຸ ກໍຍັງໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ໃນການເຮັດວຽກຮ່ວມກັນກັບທາງເບື້ອງຂອງຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຍີ່ປຸ່ນ-ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ, ພ້ອມທັງນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ຍີ່ປຸ່ນ ແລະ ລາວ ໃນຕໍ່ໜ້າ. ສະພາການຄ້າ ແລະ ອຸດສາຫະກຳການຄ້າເຫັນໄດ້ເຖິງຄວາມສຳຄັນໃນວຽກງານການກະກຽມຄວາມພ້ອມຕອບໂຕ້ໄພພິບັດ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນກົນໄກການປະສານງານຮ່ວມສາມຝ່າຍ LDPP ຈາກຂັ້ນສູນກາງລົງຮອດທ້ອງຖິ່ນ. ປັດຈຸບັນພາວະເສດຖະກິດໂລກ ແລະ ພາກພື້ນຍັງຄົງປະເຊີນໜ້າກັບຄວາມຜັນຜວນ, ໄພພິບັດທາງທຳມະຊາດ ແລະ ວິກິດການຕ່າງໆ ສາມາດສົ່ງຜົນກະທົບຕໍ່ຕ່ອງໂສ້ການດຳເນີນທຸລະກິດໄດ້ທຸກວິນາທີ. ພາກສ່ວນຫົວໜ່ວຍທຸລະກິດບໍ່ພຽງແຕ່ເປັນເຄື່ອງຈັກໃນການຂັບເຄື່ອນເສດຖະກິດຂອງຊາດເທົ່ານັ້ນ, ແຕ່ຍັງເປັນກຸ່ມກຳລັງດ້ານໜ້າທີ່ຈຳເປັນຕ້ອງມີຄວາມເຂັ້ມແຂງ. ການຕ້ານໄພພິບັດນີ້ ມັນບໍ່ແມ່ນໜ້າທີ່ຂອງພາກລັດຢ່າງດຽວ ແລະ ບໍ່ແມ່ນໜ້າທີ່ຂອງສັງຄົມຢ່າງດຽວ, ແມ່ນພາກສ່ວນທຸລະກິດໃນທົ່ວປະເທດ ຫຼື ຜູ້ປະກອບການໃນທົ່ວປະເທດນີ້ຕ້ອງມີສ່ວນຮ່ວມ. ບັນດາບໍລິສັດຜູ້ປະກອບການຕ່າງໆ ຕາມກົດໝາຍແລ້ວ ກໍໄດ້ລະບຸໄວ້ວ່າຕ້ອງປະກອບສ່ວນຢ່າງຕັ້ງໜ້າ ເຂົ້າໃນວຽກງານການຄຸ້ມຄອງ ແລະ ການຕ້ານໄພພິບັດ. ໃນເວລາເກີດໄພພິບັດແລ້ວ ແລ້ວພາກທຸລະກິດເຮົາຕ້ອງປະຕິບັດຫຍັງແດ່ ພົວພັນກັບໃຜ ແລະ ນອກຈາກນີ້ ໃນເວລາປົກກະຕິ ເຮົາຈະຕ້ອງກຽມພ້ອມຫຍັງ ເພື່ອສະກັດກັ້ນ ເພື່ອກຽມພ້ອມຕ້ານໃນເວລາໄພພິບັດຈະເກີດຂຶ້ນ. ອັນນີ້ແມ່ນເອກະສານເຫຼົ່ານີ້ ແມ່ນພວກເຮົາຈະໄດ້ເຜີຍແຜ່. ຍ້ອນເຫັນເຖິງຄວາມສຳຄັນຄືແນວນັ້ນ, ການກຽມຄວາມພ້ອມ, ສ້າງລະບົບ ແລະ ວາງມາດຕະຖານການເຮັດວຽກທີ່ຊັດເຈນ ຈຶ່ງມີຄວາມຈຳເປັນອັນຮີບດ່ວນທີ່ຈະຊ່ວຍໃຫ້ທຸລະກິດລາວສາມາດຢູ່ໄດ້ຢ່າງໝັ້ນຄົງ. ບົດບາດຂອງອົງການຈັດຕັ້ງສັງຄົມໃນການຮ່ວມມືສາມຝ່າຍນີ້ ແມ່ນພວກເຮົາຈະສືບຕໍ່ເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ ເພື່ອໃຫ້ສາມາດເຂົ້າເຖິງຊຸມຊົນ ແລະ ນຳເອົາສຽງຂອງຊາວບ້ານເຂົ້າມາໃນການສ້າງນະໂຍບາຍໃຫ້ຕຽມພ້ອມ, ໃຫ້ປະຊາຊົນຕຽມພ້ອມ ແລະ ກະບໍ່ໃຫ້ເຂົາເຈົ້າຖືກປ່ອຍປະໄວ້ທາງຫຼັງໃນການຮັບມືກັບການຕອບໂຕ້ໄພພິບັດ ແລະ ກະຟື້ນຟູຜົນກະທົບຈາກໄພພິບັດທີ່ເກີດຂຶ້ນ. ສ່ວນວ່າພາກເອກະຊົນ ຫຼືວ່າພາກທຸລະກິດຫັ້ນເນາະ ເພິ່ນກະມີທ່າແຮງໃນເລື່ອງຂອງບຸກຄະລາກອນ, ຊັບພະຍາກອນ, ເຕັກໂນໂລຊີ ລວມເຖິງນະວັດຕະກຳເນາະ ທີ່ທັນສະໄໝ ທີ່ຈະຊ່ວຍໃນວຽກງານການຕອບໂຕ້ ຫຼືວ່າວຽກງານການຄຸ້ມຄອງໄພພິບັດຂອງ ສປປ ລາວ. ເຊິ່ງພວກເຮົາກະມີຄວາມຄາດຫວັງວ່າກົນໄກດັ່ງກ່າວນີ້ຈະໄດ້ຮັບການເສີມສ້າງເນາະ ຜັນຂະຫຍາຍໃຫ້ໄປລົງສູ່ລະດັບກວ້າງ ແລະ ກະເປັນກົນໄກທີ່ມີການມີສ່ວນຮ່ວມຂອງທຸກພາກສ່ວນຢ່າງແທ້ຈິງ. ການກະກຽມຄວາມພ້ອມຕອບໂຕ້ໄພພິບັດ, ການປະກອບສ່ວນໃນກົນໄກການປະສານງານຈາກຂັ້ນສູນກາງລົງຮອດທ້ອງຖິ່ນ, ໂດຍນຳໃຊ້ກົນໄກການປະສານງານຮ່ວມສາມຝ່າຍຈາກພາກລັດ, ທາງສັງຄົມ ແລະ ທຸລະກິດ ຫຼື ເອີ້ນວ່າ LDPP ມີຄວາມສຳຄັນໃນການຮ່ວມມືກັນໃຫ້ຄວາມຮູ້ວິທີການ ເພື່ອຕອບໂຕ້ຮັບມືກັບໄພພິບັດ ແລະ ໃຫ້ແຕ່ລະພາກສ່ວນນຳເອົາໄປຈັດຕັ້ງຜັນຂະຫຍາຍ ເພື່ອໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ຄືດັ່ງເຮົາໄດ້ແຈ້ງກ່ຽວກັບເລື່ອງຂອງພະຍາກອນອາກາດ ໃນໄລຍະນີ້ ເລີ່ມຕັ້ງແຕ່ວັນທີ 7 ໄປຈົນເຖິງວັນທີ 9 ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ມີການແຈ້ງເຕືອນ. ແລະ ນີ້ເຮົາມາເບິ່ງສະພາບນ້ຳຖ້ວມຢູ່ທາງເບື້ອງຂອງແຂວງອຸດົມໄຊເນາະ, ເນື່ອງຈາກວ່າໄດ້ເກີດມີຝົນຕົກໜັກຢູ່ບັນດາແຂວງພາກເໜືອ ເຊິ່ງໄດ້ສົ່ງຜົນກະທົບຕໍ່ກັບບັນດາເມືອງ, ໂດຍສະເພາະກໍແມ່ນທາງດ້ານຂອງເມືອງງາ ແຂວງອຸດົມໄຊ. ນ້ຳໄດ້ມາແບບກະທັນຫັນ, ເຊິ່ງໄດ້ສົ່ງຜົນເຮັດໃຫ້ລະດັບນ້ຳນັ້ນໄດ້ໄຫຼເຂົ້າຖ້ວມເຮືອນຊານຂອງພໍ່ແມ່ປະຊາຊົນ, ໄຮ່ນາ, ຮົ້ວສວນ, ລວມໄປເຖິງຖະໜົນຫົນທາງຈຳນວນສອງເສັ້ນດ້ວຍກັນພາຍໃນເມືອງ, ເຊິ່ງໄດ້ຮັບຄວາມເສຍຫາຍ ແລະ ກໍມີສີ່ບ້ານທີ່ຖືກນ້ຳຖ້ວມ, ນັ້ນກໍຄືບ້ານນາຄົກ, ບ້ານຫ້ວຍໄລ່, ບ້ານດອນແອ່ນ, ບ້ານດອນຄຳ ແລະ ບ້ານງາ. ເຊິ່ງຕໍ່ກັບເຫດການດັ່ງກ່າວນີ້ ທາງທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ກໍຄືນັກຂ່າວ ຈັນສະໝອນ ວົງສົດ ໄດ້ຕໍ່ສາຍໄປສຳພາດເອົາຂໍ້ມູນກັບທາງເບື້ອງຂອງເມືອງງາຂອງແຂວງອຸດົມໄຊນີ້. ສະບາຍດີທ່ານ ວຽງໄຊ ຄຳພະຈັນ ປະທານຄະນະກຳມະການປົກຄອງເມືອງງາ ແຂວງອຸດົມໄຊ. ຂ້າພະເຈົ້າ ຈັນສະໝອນ ວົງສົດ ນັກຂ່າວຈາກໂທລະພາບແຫ່ງຊາດ ຂໍອະນຸຍາດຮຽນຖາມທ່ານກ່ຽວກັບສະພາບໄພນ້ຳຖ້ວມຢູ່ທາງເມືອງງາ. ຂໍໃຫ້ທ່ານສັງລວມໂດຍຫຍໍ້ກ່ຽວກັບສະພາບນ້ຳຖ້ວມຢູ່ເມືອງງານີ້ເປັນແນວໃດແດ່ເຈົ້າ? ເຈົ້າ ສະບາຍດີ. ຂໍຂອບໃຈທາງນັກຂ່າວໂທລະພາບແຫ່ງຊາດລາວ. ຂ້າພະເຈົ້າຄວາມຮູ້ສຶກຢ່າງຍິ່ງ ຕາງໜ້າການນຳຂອງເມືອງ. ສະພາບດິນຟ້າອາກາດໃນໄລຍະຂະນະນີ້ ຄືວ່າທາງອຸຕຸນິຍົມຂອງກະຊວງກະສິກຳ ແລ້ວກະທາງແຂວງເພິ່ນກະໄດ້ເຕືອນຕົກໜັກ. ສຳລັບມື້ນີ້ປະມານ 6-7 ໂມງເຊົ້ານີ້ ຖືວ່າຫຼາຍຈຸດທີ່ຖືກຜົນກະທົບ. ຕົ້ນຕໍແມ່ນເນື້ອທີ່ນາ ຖືວ່າຖ້ວມຫຼາຍບ່ອນ ເນື້ອທີ່ນາ ແລະກໍເຮືອນປະຊາຊົນຈຳນວນໜຶ່ງທີ່ຢູ່ຕາມລຽບສາຍນ້ຳງານີ້. ເຈົ້າ. ສອງສາມຫຼັງຫັ້ນແຫຼະ ແລະນອກຈາກນັ້ນກໍຖືວ່າເນື້ອທີ່ສວນ ເນື້ອທີ່ນາຖືວ່າຖ້ວມຫຼາຍ ກໍມີການເຊາະເຈື່ອນຈຳນວນໜຶ່ງ ແຕ່ປັດຈຸບັນນີ້ ແລະອັນໜັກລະແມ່ນເສັ້ນທາງແຕ່ເມືອງງາຫາເມືອງໄຊ ມີສອງຈຸດ. ຈຸດທີໜຶ່ງລະແມ່ນຂົວຢູ່ບ້ານນາຄົກ ບ້ານນາຄົກຖືວ່າຂາດ. ເຈົ້າ. ແລະຖືວ່າການສັນຈອນໄປມາຖືວ່າຫຍຸ້ງຍາກແລ້ວປັດຈຸບັນນີ້. ແລະກໍມີສອງເສັ້ນ ເສັ້ນທີສອງແລະໄປທາງຫ້ວຍໄລ່ ສອດຫຼັກ 32 ເມືອງໄຊ ບ່ອນຫັ້ນກໍຖືວ່າຂົວໂຄດາໂລ ຂົວອັນ ນ້ຳລົ້ນຫັ້ນແຫຼະ ເຈົ້າ ຕັດຂາດເສັ້ນກັນ ກໍຖືວ່າໄປບໍ່ໄດ້ ແລະ ປັດຈຸບັນນີ້ຖືວ່າພວກເຮົາກຳລັງປະເມີນມູນຄ່າການເສຍຫາຍຕໍ່ເນື້ອທີ່ຕ່າງໆ ຫຼືກໍປະຊາຊົນພວກນີ້ ຖືວ່າຍັງບໍ່ໄດ້ຮັບການລາຍງານລະອຽດ ແຕ່ວ່າພຽງແຕ່ຕາແສງ ສີ່ຕາແສງ ຄືຕາແສງນາຄົກ, ຕາແສງໂນນແອນ, ຕາແສງນາຊານ, ຕາແສງລານຫານ ແລະ ພຽງແຕ່ລາຍງານພາບລວມ ບັນດາພາບ ບັນດາທີ່ວ່າການເສຍຫາຍ ຖືວ່າບໍ່ທັນສະຫຼຸບສັງລວມຜົນເສຍຫາຍ ຖືວ່າກຳລັງປະເມີນ. ເຈົ້າ. ດຽວນີ້ພວກເຮົາກໍໄດ້ແຕ່ງຕັ້ງຄະນະກຳມະການໄພພິບັດຂັ້ນເມືອງ ເພື່ອການເຝົ້າລະວັງ ມີກອງເລຂາຂັ້ນເມືອງ ການເຝົ້າລະວັງໄພພິບັດນ້ຳຖ້ວມ ຫຼືວ່າການເຊາະເຈື່ອນເສັ້ນທາງຕ່າງໆ. ຖືວ່າປັດຈຸບັນນີ້ຊັບສິນຂອງປະຊາຊົນກໍເສຍຫຼາຍ ແຕ່ວ່າຄືວ່າເມື່ອກີ້ເຂົາຍັງບໍ່ທັນສັງລວມເປັນລະອຽດ ລາຍລະອຽດກໍຄາດກະວ່າມັນມື້ອື່ນແລ້ວ ເຂົາຈະສັງລວມເປັນຕົວເລກ ການປະເມີນໃນເບື້ອງຕົ້ນ. ຈັ່ງຊັ້ນການຊ່ວຍເຫຼືອປັດຈຸບັນນີ້ກໍຖືວ່າຍັງບໍ່ທັນມີພາກສ່ວນໃດທີ່ວ່າປະກອບສ່ວນ ທາງແຕ່ງຕັ້ງຄະນະກຳມະການສືບຕໍ່ປຸກລະດົມໃຫ້ບັນດາສັງຄົມ, ນັກທຸລະກິດ, ພໍ່ຄ້າຊາວຂາຍ, ຜູ້ທີ່ສັດທາ ພາຍໃນ, ຕ່າງເມືອງ, ຕ່າງແຂວງ, ຕ່າງປະເທດ. ຖືວ່າຄະນະກຳມະການປຸກລະດົມນີ້ ພວກກໍໄດ້ແຕ່ງຕັ້ງແລ້ວ. ທີນີ້ກໍຍັງບໍ່ທັນຮັບການລາຍງານ ຖືວ່າຫາມັນອາດຈະເກີດໃນເຊົ້າໆມານີ້ແຫຼະ ຄວາມໝາຍນະ. ຖືວ່າກຳລັງຄະນະກຳມະການກໍແຕ່ງຕັ້ງລົງຊຸກຍູ້ ແລະ ມື້ເຊົ້ານີ້ກໍມອບໃຫ້ເລຂາພັກເມືອງລົງໄປເບິ່ງຂົວເຂດຈຸດ ບັນດາບ້ານ ບ້ານນາຄົກ ເຈົ້າ ບ້ານຫ້ວຍໄຫຼ ແລະ ຂ້າພະເຈົ້າກໍໄດ້ລົງໄປເບິ່ງບ້ານປະຊາຊົນ ມີບ້ານດອນຄຳທີ່ວ່າຖ້ວມ ແຕ່ໄປກໍບໍ່ໄດ້ ກັບຄືນກໍຄາດຄະເນວ່າ 2 ໂມງຈະໄປຕື່ມ. ມື້ເຊົ້ານີ້ໄປ ມັນມີຈຸດໜຶ່ງມີນ້ຳຫ້ວຍຂ້າມໃສ່ທາງຫຼວງຫັ້ນ ໄປບໍ່ໄດ້ ຈັ່ງຊັ້ນນີ້ກໍໄດ້ກັບ ແລະ ກໍມີຮູບພາບຈຳນວນໜຶ່ງ. ຈັ່ງຊັ້ນກໍຖືວ່າພວກເຮົາຄະນະນຳຂອງເມືອງ ບັນດາຂະແໜງການທີ່ກ່ຽວຂ້ອງ ກໍສຸມແຕ່ງຕັ້ງຄະນະກວດສອບ ຕິດຕາມເຝົ້າລະວັງ ກໍເກັບກຳຂໍ້ມູນ ເພື່ອລາຍງານໃຫ້ຂັ້ນເທິງ ບັນດາພະແນກການກ່ຽວຂ້ອງ ຄະນະກຳມະການໄພພິບັດຂັ້ນແຂວງ ເພື່ອສັງລວມ ແລະ ຂໍນະໂຍບາຍຕ່າງໆ ເພື່ອແກ້ໄຂບັນເທົາຂອງປະຊາຊົນທີ່ຖືກກະທົບ ຊາວເມືອງງານີ້. ເຈົ້າ. ຄາດຄະເນປັດຈຸບັນນີ້ນ້ຳກໍຖືວ່າລົງຫຼາຍແລ້ວ ປັດຈຸບັນນີ້ ລົງປະມານ 2-3 ແມັດແລ້ວ ປັດຈຸບັນນີ້. ເຈົ້າ ທ່ານເຈົ້າ ທ່ານເຈົ້າເມືອງ ສະພາບນ້ຳນີ້ມັນມາແບບກະທັນຫັນບໍ່ ຫຼືວ່າຈັ່ງໃດ? ແລ້ວລະບົບນ້ຳປະປາ ລະບົບໄຟຟ້າເດ ຍັງສະດວກບໍ່ ຫຼືວ່າຍັງພົບຄວາມຫຍຸ້ງຍາກຢູ່? ແລະນີ້ລະບົບນ້ຳປະປາກໍຍັງປົກກະຕິຢູ່ ນ້ຳປະປາ ໄຟຟ້າ. ເຈົ້າ ລະບົບສື່ສານຕ່າງໆ ກໍຍັງປົກກະຕິເນາະທ່ານເນາະ? ປົກກະຕິຢູ່. ເຈົ້າ ເຈົ້າ. ການພົວພັນເຊື່ອມຊັບກໍຍັງປົກກະຕິ. ໂດຍ ແລະກໍຖືກບາດເຈັບບໍ່ ຫຼືວ່າຊິເສຍຊີວິດກໍຍັງບໍ່ທັນມີເທື່ອ. ເຈົ້າ. ຍັງ ກໍຍັງປົກກະຕິ ເນື່ອງຈາກມັນກາງເວັນ ຄັນກາງຄືນກໍຈະແນ່ນອນຈະມີສະພາບ ມີເຫດການໃດໜຶ່ງເຈັບເປັນ ຫຼືວ່າມັນກາງເວັນ ຄືປະຊາຊົນກຽມພ້ອມ. ເຈົ້າ ມີແຕ່ໃຫ້ທ່ານປະທານຄະນະກຳມະການປົກຄອງເມືອງ ຝາກເຕືອນປະຊາຊົນອີກຄັ້ງໜຶ່ງເຈົ້າ. ເຈົ້າ ປັດຈຸບັນນີ້ຖືວ່າພວກເຮົາກໍໄດ້ຊີ້ນຳແຈ້ງເຕືອນໝົດໃນ 60 ບ້ານ ຕົນຕົວລະມອບປະທານຄະນະກຳມະການປົກຄອງຕາແສງ ຊີ້ນຳແຕ່ລະບ້ານ ແຕ່ລະບ້ານ ທີ່ເຂົ້າກວດສອບແຕ່ລະຕາແສງຫັ້ນ ຖືປະຊາຊົນກໍມີຄວາມສະຕິ ຕົນຕໍ່ແທ້ກໍກຳນົດແຕ່ລະບ້ານທີ່ບ້ານສ່ຽງ ບ້ານສ່ຽງເຂດແລວນ້ຳ ແຄມນ້ຳ ກຳນົດຈຸດທີ່ວ່າຍົກຍ້າຍປະຊາຊົນຢູ່ເຂດຈຸດສ່ຽງ ເພື່ອໄປຢູ່ມັນເຂດປອດໄພນີ້ ແຕ່ກໍໄດ້ກຳນົດແລ້ວ ກຳນົດໃນເມື່ອກ່ອນແລ້ວ ແຕ່ມື້ນີ້ພວກເຮົາເລັ່ງຕື່ມ ເລັ່ງຕື່ມໃຫ້ປະທານຄະນະກຳມະການປົກຄອງຕາແສງຊີ້ນຳແຕ່ລະບ້ານຫັ້ນ ຕົ້ນຕໍແມ່ນບ້ານທີ່ມີຄວາມສ່ຽງ ສາຍນ້ຳງາ ສາຍນ້ຳຂອງ ສາຍນ້ຳງາວ ແລ້ວກໍສາຍນ້ຳນວນ ສາຍນ້ຳຫ້ວຍຊີນ ແລ້ວກໍສາຍນ້ຳນ້ອຍຕ່າງໆ ທີ່ເປັນຈຸດສ່ຽງຊະ ປະມານນະ. ພໍສັງລວມໄດ້ບໍ່ວ່າປະມານຈັກບ້ານນີ້ໄດ້ຮັບຜົນກະທົບນີ້ທ່ານ? ໃນປັດຈຸບັນນີ້ທີ່ວ່າເຫັນຕົວຈິງນີ້ ປັດຈຸບັນນີ້ມີສາມບ້ານ ໜຶ່ງລະບ້ານດອນແອນ ບ້ານດອນແອນນີ້ມັນຖ້ວມຮົ້ວສວນ ແລ້ວກໍເປັດໄກ່ຂອງປະຊາຊົນ. ເຈົ້າ. ຕໍ່ມາແລ້ວແມ່ນບ້ານດອນຄຳ ບ້ານດອນຄຳນີ້ຖືວ່າຖ້ວມປະມານ 10 ປາຍຄອບຄົວ ຖືວ່ານ້ຳກຳລັງລົງ ແຕ່ກໍເປັດໄກ່ ແລ້ວກໍເຂົ້າ ແລະເຂົ້າເປືອກ ເຂົາກຳລັງຂົນເຂົ້າອອກຈາກເລົ້າ. ຕໍ່ມາແລ້ວແມ່ນຄືບ້ານນາຄົກ ບ້ານນາຄົກກໍເສຍຫາຍຄົວກັບໝວກເນື້ອທີ່ນາ ເນື້ອທີ່ນານ້ຳກໍຖ້ວມພໍຫຼາຍພໍສົມຄວນ. ເຈົ້າ. ແລ້ວກໍເຂດບ້ານຫ້ວຍໄຫຼ ບ້ານຫ້ວຍໄຫຼຖືວ່າ ການສັນຈອນຄືວ່າ ຂົວຂາດ ແລ້ວກໍເນື້ອທີ່ນາກໍຖືກຖ້ວມຈຳນວນໜຶ່ງ ຖືວ່າ ອັນຫຼາຍກວ່າໝູ່ກໍຈະແມ່ນບ້ານດອນຄຳ ຖືວ່າຖ້ວມບ້ານຄວາມໝາຍນະ. ເຈົ້າ. ຈຳນວນ 10 ກວ່າຄອບຄົວ ແຕ່ກໍບໍ່ຜົນກະທົບຕໍ່ຊັບສິນຂອງຄົນ ແລ້ວກໍເນື່ອງຈາກມັນກາງເວັນຫັ້ນແຫຼະ. ເຈົ້າ ເຈົ້າ ຕ້ອງຂໍຂອບໃຈທ່ານຫຼາຍໆ ທີ່ໃຫ້ຂໍ້ມູນເບື້ອງຕົ້ນ. ຄັນມີຄວາມຄືບໜ້າຈັ່ງໃດຕື່ມອີກ ພວກເຮົາຊິໂທຕາມທ່ານອີກຄັ້ງໜຶ່ງ. ເຈົ້າ ຂໍຂອບໃຈຫຼາຍ. ນັ້ນກໍເປັນການລາຍງານໃຫ້ຮູ້ເນາະ ກ່ຽວກັບຂໍ້ມູນເບື້ອງຕົ້ນ ຈາກທີ່ເກີດສະພາບນ້ຳຖ້ວມຢູ່ທາງເມືອງງາ ແຂວງອຸດົມໄຊ. ສຳລັບມູນຄ່າຄວາມເສຍຫາຍທັງໝົດນັ້ນ ແມ່ນຍັງບໍ່ທັນສາມາດປະເມີນໄດ້ເທື່ອ ແລະ ກໍຍັງມີການຮີບຮວມສຳລັບຂໍ້ມູນດັ່ງກ່າວນີ້ ເພື່ອຈະໄດ້ສະຫຼຸບຕົວເລກອັນແນ່ນອນວ່າ ເນື່ອງຈາກວ່າຢູ່ໃນໄລຍະນີ້ແມ່ນເປັນໄລຍະທີ່ມີການເກັບກຳຂໍ້ມູນຢູ່ທາງເບື້ອງຂອງເຈົ້າໜ້າທີ່ເອງ ລວມໄປເຖິງສະພາບປັດຈຸບັນນີ້ ແລະ ກໍການແຈ້ງເຕືອນຢູ່ໃນປັດຈຸບັນ ລະດັບນ້ຳຂອງນ້ຳງານີ້ກໍໄດ້ມີການຫຼຸດລົງແລ້ວ. ແຕ່ວ່າເຖິງຢ່າງໃດກໍຕາມ ທາງເບື້ອງພາກສ່ວນທີ່ກ່ຽວຂ້ອງເພິ່ນກໍໄດ້ມີການແຈ້ງເຕືອນເຖິງພໍ່ແມ່ປະຊາຊົນຕື່ມອີກວ່າ ບໍ່ໃຫ້ປະໝາດ ຫຼືວ່າບໍ່ໃຫ້ຊະລາໃຈ ແລະ ກໍມີການແຈ້ງໃຫ້ກັບບັນດາພໍ່ແມ່ປະຊາຊົນນັ້ນໄດ້ຕິດຕາມເຝົ້າລະວັງເປັນປະຈຳ. ເຈົ້າ ທ່ານຜູ້ຊົມ ຈະໄປເບິ່ງທີ່ຜົນສຳເລັດຂອງໂຄງການປັບປຸງໂຄງລ່າງພື້ນຖານເທດສະບານເມືອງທ່ອງທ່ຽວວັງວຽງ ເຊິ່ງໄດ້ສຳເລັດການກໍ່ສ້າງຢ່າງສົມບູນຕາມກຳນົດເວລາໃນວັນທີ 31 ກໍລະກົດ 2026 ທີ່ຜ່ານມາ ໂດຍໃຊ້ເວລາດຳເນີນການກໍ່ສ້າງທັງໝົດ 20 ເດືອນ. ໂຄງການປັບປຸງໂຄງລ່າງພື້ນຖານໃນເທດສະບານເມືອງທ່ອງທ່ຽວວັງວຽງ ໄດ້ສຳເລັດການກໍ່ສ້າງຢ່າງສົມບູນຕາມກຳນົດເວລາໃນວັນທີ 31 ກໍລະກົດ 2026 ທີ່ຜ່ານມາ ໂດຍໃຊ້ເວລາການດຳເນີນການກໍ່ສ້າງທັງໝົດແມ່ນ 20 ເດືອນ. ລາຍລະອຽດຂອງໂຄງການປະກອບມີ ປູຢາງອັສຟານຈຳນວນ 11 ເສັ້ນທາງ, ຄວາມຍາວລວມ 5.2 ກິໂລແມັດ, ປັບປຸງທາງຍ່າງສອງຟາກທາງ ພ້ອມທັງຕິດຕັ້ງຫຼັກເສົາກັ້ນທາງຍ່າງຈຳນວນແປດເສັ້ນທາງ, ຕິດຕັ້ງປ້າຍຈະລາຈອນ ແລະ ກຳນົດທິດທາງການສັນຈອນ, ເພີ່ມຄວາມສະຫວ່າງ ແລະ ສີຂຽວ ດ້ວຍການຕິດຕັ້ງດອກໄຟເຍືອງທາງ ແລະ ປູກຕົ້ນໄມ້ໃນຕົວເມືອງຈຳນວນ 570 ຕົ້ນ. ໂຄງການດັ່ງກ່າວມີມູນຄ່າການກໍ່ສ້າງທັງໝົດ 2.7 ລ້ານໂດລາສະຫະລັດ, ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ADB ພາຍໃຕ້ໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະ 2. ໂຄງການດັ່ງກ່າວປະກອບສ່ວນສຳຄັນເຂົ້າໃນການຍົກລະດັບ ແລະ ປັບຕົວເມືອງທ່ອງທ່ຽວວັງວຽງ ໃຫ້ເປັນເມືອງທີ່ທ່ອງທ່ຽວສະອາດ, ສີຂຽວ, ສະຫວ່າງ, ສວຍງາມ ແລະ ຍືນຍົງ ເພື່ອຮອງຮັບການຂະຫຍາຍຕົວຂອງການທ່ອງທ່ຽວຢ່າງມີຄຸນນະພາບ. ທັງໝົດນີ້ຄືການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.